ມື້ນີ້ເປັນມື້ວັນເສົາເນາະພີ່ນ້ອງ, ຄົນມາທ່ຽວຫຼາຍໆ ພີ່ນ້ອງເອີຍ, ເຕັມເລີຍເນາະ. ບັນຍາກາດຮ້ອນ ຄົນກໍຍັງມາເນາະ. ນີ້ບັນຍາກາດຮ້ອນຄັກຕອນນີ້ນະ, ແຕ່ຄົນກໍເຂົ້າມາເລື້ອຍໆ ເລື້ອຍໆ ພີ່ນ້ອງເນາະ. ນີ້ຄືນະຄອນຫຼວງວຽງຈັນເນາະ ປີ 2026 ເດີພີ່ນ້ອງເນາະ. ບັນຍາກາດກະຊິປະມານນີ້ເດີພີ່ນ້ອງ. ປາດເນາະ, ເລີ່ມທີ່ຈະຈະເລີນຫຼາຍຂຶ້ນກວ່າເກົ່າເນາະ. ຕອນນີ້ນະ ນະຄອນຫຼວງວຽງຈັນພີ່ນ້ອງ, ປະເທດລາວເຮົາເນາະ. ປາດ ທຸກຄົນ ນີ້ເບິ່ງ. ປາດ ພີ່ນ້ອງ ນີ້ເນາະ ນີ້ ໂອ້ ນີ້ມາຮອດແລ້ວພີ່ນ້ອງ. ນີ້ຄືປະຕູໄຊວຽງຈັນເນາະ. ທຸກຄົນ ຄົນມາທ່ຽວຫຼາຍເນາະມື້ນີ້ ນີ້. ໂອ້ ຄິດວ່າປົກກະຕິມັນໜ້າຈະຫຼາຍຢູ່ແລ້ວເນາະ ໝ່ອງນີ້ເນາະ, ເປັນຈຸດທີ່ເດັ່ນຢູ່ໃນນະຄອນຫຼວງວຽງຈັນເນາະ. ຈຸດນີ້ປະຕູໄຊ ແລະກະທາດຫຼວງເນາະ, ຈຸດທີ່ສຳຄັນຢູ່ໃນປະເທດລາວເລີຍລະ ຈຸດນີ້. ພີ່ນ້ອງ ໂຄດງາມເລີຍເນາະ. ໂຄດງາມເລີຍພີ່ນ້ອງເອີຍ. ໂອ້ ວິວສຸດຍອດເລີຍ. ເຂົາພາກັນຖ່າຍຮູບເຕັມເລີຍລະນີ້. ຕອນນີ້ຄືລາເອັກຈະພາທຸກຄົນຕ້ອງຟ້າວຂຶ້ນຢູ່ເທິງເນາະພີ່ນ້ອງ, ເພາະວ່າ 5 ໂມງຈັກໜ້ອຍເຂົາເຈົ້າກໍຊິປິດຫັ້ນນະ, ເຮົາຕ້ອງຟ້າວໄປເນາະ ຟ້າວຂຶ້ນເນາະ. ໄປໆໆໆ ພີ່ນ້ອງ. ໂອ້ຍ ພາກັນຖ່າຍຮູບເຕັມເລີຍພີ່ນ້ອງ. ເບິ່ງ ມາຮອດແລ້ວ ມາຮອດແລ້ວ. ມາ ມາ ມາພີ່ນ້ອງ, ຄັ້ງແລກໃນຊີວິດເນາະ. ໄປພີ່ນ້ອງ, ບັດນີ້ລາເອັກຈະພາພີ່ນ້ອງຂຶ້ນຊົມວິວຢູ່ທາງເທິງເນາະ. ຄົນລະ 5000 ກີບເນາະ ຄ່າຂຶ້ນໄປຈຸດຊົມວິວນະພີ່ນ້ອງ. ປາດ ເບິ່ງເອົາ ນີ້. ໂອ້ໂຫ ທຸກຄົນ ນີ້ຄືບັນຍາກາດທາງເທິງເນາະ. ຈະມີຄົນເຝົ້າຢູ່. ໂອ້ ຖືວ່າສູງພໍສົມຄວນຢູ່ເດ້ເນາະ. ໂອ້ ຖືວ່າຫຼາຍຊັ້ນຢູ່ເດ້ ມັນຊິຂຶ້ນໄປນີ້. ນີ້ຄືວິວທາງເທິງເນາະ. ປາດໂທ້ ໂອ້ໂຫ ນີ້ພີ່ນ້ອງ ເດີ ຫູ ໂອ້ ງາມແທ້ພີ່ນ້ອງເອີຍ. ເບິ່ງລົດຫະ ນີ້ ປາດ ໂຄດງາມເລີຍ. ວິວນີ້ຍັງເປັນວິວຊັ້ນລຸ່ມຢູ່ເນາະ, ຈຸດສູງສຸດແມ່ນພຸ້ນ ຢູ່ເທິງພຸ້ນລະທຸກຄົນ, ຍັງມີອີກເນາະ. ດຽວເຮົາຊິຂຶ້ນໄປ ໂອ້ ຢູ່ເທິງພຸ້ນເນາະ. ໂຕ ສູງຂະໜາດເລີຍ. ໂອ້ ປາດໂທ້ ເບິ່ງວິວທາງລຸ່ມນະພີ່ນ້ອງ. ປາດ ນີ້ເດີພີ່ນ້ອງ ນະຄອນຫຼວງວຽງຈັນເນາະ. ໂອ້ ຈະເລີນຄັກຂະໜາດເລີຍ, ຈະເລີນອີ່ຫຼີພີ່ນ້ອງ. ລອງເອົາມຸມນີ້ເບິ່ງເນາະ. ມາທຸກຄົນ ດຽວເຮົາພາພີ່ນ້ອງມາເບິ່ງຈຸດນ້ຳພຸນະພີ່ນ້ອງ. ນີ້ ວ້າວ ພີ່ນ້ອງ ໂອ້ໂຫ ພີ່ນ້ອງເອີຍ ເບິ່ງຄົນຫະ ປາດໂທ້ ໂອ້ ປາດໂທ້. ນີ້ ໂອ້ ຍັງ ກາງເນາະ ໃຈກາງເນາະ ຂອງຫຼວງວຽງຈັນເລີຍ ຢູ່ຈາກຈຸດປະຕູໄຊ. ການສັນຈອນໄປມາເນາະ ນີ້ ເພິ່ນຈະອ້ອມປະຕູໄຊນີ້ລະພີ່ນ້ອງ. ປາດໂທ້ ຫູ ທາງພຸ້ນເນາະ ມີແຕ່ເຮືອນຫຼັງໃຫຍ່ ຈະເລີນຄັກເລີຍ. ໂອ້ ໄປ ດຽວບ່າວລະເອັກຈະພາທຸກຄົນຂຶ້ນອີກຈຸດໜຶ່ງເນາະ ຈຸດທີ່ສູງທີ່ສຸດເລີຍເນາະ. ມັນຈະເປັນຈັ່ງໃດພີ່ນ້ອງ? ນີ້ເນາະ ຈຸດນີ້ສູງທີ່ສຸດເລີຍໃນປະຕູໄຊເນາະ. ຊັ້ນສຸດທ້າຍ. ທຸກຄົນ ໂອ້ໂຫ ໂອ້ ຈຸດນີ້ຈະເຫັນໝົດເລີຍເນາະ. ໂຄດຄັກເລີຍທຸກຄົນ. ປາດໂທ້ ຄຸ້ມຄ່າກັບການເດີນທາງທີ່ໄດ້ເຫັນວິວບັນຍາກາດຕົວເມືອງນະຄອນຫຼວງວຽງຈັນເນາະທຸກຄົນ. ທຸກຄົນເອີຍ ເບິ່ງວິວທາງພຸ້ນເນາະ. ໂອ້ ໂອ້. ມີແຕ່ເຮືອນຕຶກຫຼັງໃຫຍ່ ຫຼັງໃຫຍ່ໝົດເລີຍ. ໂອ້ ສຸດຍອດເລີຍ. ເຈົ້າຈະມາຊົມວິວ ແລະ ທາງເທິງກໍຈະມີພະພຸດທະຮູບເນາະ ພີ່ນ້ອງ. ຈຸດນີ້ມີຄົນມາຖ່າຍວິວຫຼາຍເນາະ ນີ້ທຸກຄົນ. ໂອ້ ໂອ້ ເຂົາເປີດແລ້ວ ນ້ຳພະລຸ. ສຸດຍອດເລີຍພີ່ນ້ອງເອີຍ. ນີ້ແຫຼະ ຄັ້ງໜຶ່ງໃນຊີວິດໄດ້ມາເຫັນພີ່ນ້ອງ. ໂອ້ ປາດໂທ້ ມື້ນີ້ເປັນມື້ວັນເສົາເນາະພີ່ນ້ອງ, ຄົນມາທ່ຽວຫຼາຍໆ ພີ່ນ້ອງເອີຍ, ເຕັມເລີຍເນາະ. ບັນຍາກາດຮ້ອນ ຄົນກໍຍັງມາເນາະ. ນີ້ ບັນຍາກາດຮ້ອນຄັກຕອນນີ້ນະ, ແຕ່ຄົນກໍເຂົ້າມາເລື້ອຍໆ ເລື້ອຍໆ ພີ່ນ້ອງເນາະ. ນີ້ຄືນະຄອນຫຼວງວຽງຈັນເນາະ ປີ 2026 ເດີພີ່ນ້ອງເນາະ. ບັນຍາກາດກະຊິປະມານນີ້ເດີພີ່ນ້ອງ. ປາດເນາະ ເລີ່ມທີ່ຈະຈະເລີນຫຼາຍຂຶ້ນກວ່າເກົ່າເນາະ. ຕອນນີ້ນະ ນະຄອນຫຼວງວຽງຈັນພີ່ນ້ອງ ປະເທດລາວເຮົາເນາະ. ປາດ ທຸກຄົນ ນີ້ ເບິ່ງ ປາດໂທ້. ອັນນີ້ເປັນພາບນ້ຳຖ້ວມວຽງຈັນເນາະ ປີ 1966 ພີ່ນ້ອງ. ປາດໂທ້ ເນາະ ເບິ່ງ. ຕອນນີ້ຈະມີຄົນຈີນ ຄົນຫວຽດເນາະ ມາທ່ຽວລາວຫຼາຍໆ ພີ່ນ້ອງ. ຕັ້ງແຕ່ເຂົາເຈົ້າເຮັດລົດໄຟມານີ້ເນາະ ຄົນຈີນມາທ່ຽວຫຼາຍຂະໜາດເລີຍ. ຕົວພີ່ນ້ອງ ໂອ້ ລາຍເອັກມານະ ມາຖືກຊ່ວງຖືກຍາມເລີຍເນາະ ຄົນມາຫຼາຍເດ້ພີ່ນ້ອງ. ປາດໂທ້ ເບິ່ງ ໂອ້ ເບິ່ງນ້ຳພຸຫາພີ່ນ້ອງ ງາມໆ ນີ້. ຈຸດນີ້ມັນຮ້ອນເນາະ ເຂົາເຈົ້າກະມາຫຼົບແດດຢູ່ນີ້. ຄົນລາວ ຄົນຕ່າງປະເທດເນາະ. ປາດ ເບິ່ງບັນຍາກາດ. ມາ ດຽວລາເອັກຈະພາທຸກຄົນຍ່າງໄປເບິ່ງນ້ຳພຸເນາະ. ປາດ. ໂຕ ພີ່ນ້ອງ ນີ້ນ້ຳພຸເນາະ. ໂອ້ ໂອ້ ໂຄດງາມເລີຍ. ໂຕ ນີ້ເນາະ ເຫັນບໍ່ພີ່ນ້ອງ ຄົນເລີ່ມມາເລື້ອຍໆເລີຍໄດ໋ພີ່ນ້ອງເອີຍ. ມາແລ້ວມາອີກ ມາແລ້ວມາອີກເນາະ. ເບິ່ງຄົນຫຼາຍເປັນພິເສດເລີຍມື້ນີ້. ພີ່ນ້ອງ ເບິ່ງລົດພີ່ນ້ອງເອີຍ. ເບິ່ງຄົນ. ໂອ້ ບັນຍາກາດຄົນມາທ່ຽວຫຼິ້ນປະຕູໄຊເນາະພີ່ນ້ອງ ປານວ່າເຂົາເຈົ້າໄປງານບຸນພຸ້ນນະ ຫຼາຍຄັກອີ່ຫຼີໄດ໋ພີ່ນ້ອງເອີຍ. ນີ້ທຸກຄົນເນາະ ລາເອັກເດີນທາງຈາກບ້ານ 700 800 ຫຼັກເນາະທຸກຄົນ ເພື່ອມາຊົມບັນຍາກາດປະຕູໄຊ ແລ້ວກະທາດຫຼວງວຽງຈັນເນາະທຸກຄົນ. ນີ້ເປັນຄັ້ງແລກໃນຊີວິດທີ່ໄດ້ເດີນທາງພີ່ນ້ອງ. ນີ້ຄືບັນຍາກາດຍາມແລງເນາະ ຄົນກະຊິມາຫຼາຍໆເນາະພີ່ນ້ອງ. ຈະມີຄົນຈີນ ຄົນລາວ ຄົນໄທ ຄົນຫວຽດເນາະ. ປາດ ໂອ້ໂຫ ພາກັນຖ່າຍຮູບຢ່າງໃຫຍ່ເລີຍ. ໂອ້ ງາມອີ່ຫຼີພີ່ນ້ອງ. ໂອ້ ຖ່າຍຮູບຄັກຂະໜາດເລີຍທຸກຄົນ. ໂອ້ໂຫ ເບິ່ງຄົນພີ່ນ້ອງເອີຍ. ປາ ເຕັມເລີຍ. ເດີ.